ແມ່ກໍຍັງໜຸ່ມດີເນາະ ຍັງສາວຢູ່ອັນນີ້. ຈັກປີແລ້ວນີ້? 35. ໂດຍ ໂດຍ ມາມື້ນັ້ນທາງນ້ອງເພິ່ນຍັງໃຫ້ຄິດຮອດຢູ່ເນາະ ມາອີກບັດນີ້ວ່າມາຮອດພີ້ແຫຼະບາດນີ້. ໂດຍ. ເປັນຈັ່ງໃດກໍຄືໄດ້ມາບາດນີ້? ໄດ້ມາແລ້ວ ມີອັນຄົນມາ. ມີຄົນມາ ຫຍອກມາອີ່ຫຍັງບໍ່ຮູ້. ເອົ້າ ຊ່າງວ່າແຕ່ວ່າ ມາບໍ່ດີກໍບໍ່ຮູ້ຄືກັນ. ເອົ້າ ກໍເລີຍມາ. ໄດ້ຂ່າວບໍ່ດີປານໃດ. ໂດຍ. ກໍເລີຍລິວມາເລີຍ ທາງແມ່ກໍໄດ້. ບໍ່ຮັກບໍ່ເນາະ ແຕ່ຮັກນີ້ພໍແຮງແລ້ວ ພໍ່ແສນແຮງຜູ້ນ້ອຍຢູ່ເດ້ນີ້ ພີ່ນ້ອງເອີຍ. ໄດ້ຂ່າວວ່າມີຄົນມາ. ໂດຍ. ຄົນຮູ້ເພິ່ນບໍ່? ບໍ່ຮູ້. ເອົ້າ ເພິ່ນມາແບບໃດອັນນັ້ນເນາະ? ມາກາງ ອ້າວ ພີ່ນ້ອງເອີຍເນາະ ມີຜູ້ໃດຈຳຊື່ໄດ້ຢູ່ບໍ່ ພີ່ນ້ອງເອີຍເນາະ? ນີ້ ອັນນີ້ແມ່ນດອກໝາກງິ້ວເດີ ພີ່ນ້ອງເດີເນາະ. ຢູ່ບ້ານເຮົາກໍຍັງມີຢູ່ຕົ້ນໝາກງິ້ວຕອນນີ້ ພີ່ນ້ອງເອີຍເນາະ. ປັດຈຸບັນນີ້ກໍຍັງມີເພິ່ນປູກໄວ້ເນາະ ຂາຍ ຫຼືວ່າເອົາໄວ້ອັນ ຍັດເສື່ອຍັດໝອນຫັ້ນແຫຼະ ພີ່ນ້ອງເອີຍເນາະ. ຕົ້ນໝາກງິ້ວເດີ ພີ່ນ້ອງເດີ ນີ້ຕົ້ນເພິ່ນເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະເປີດພາບເປີດຄລິບມາ ມື້ນີ້ກະຢູ່ທີ່ບ້ານນ້ອງນ້ອຍ ບໍ່ແມ່ນເນາະ ເວົ້າຜິດເດີ ບໍ່ແມ່ນນ້ອງນ້ອຍ ພີ່ນ້ອງເອີຍ. ມື້ນີ້ເປີດຄລິບເນາະ ຢູ່ບ້ານນ້ອງຂວັນ ພີ່ນ້ອງເອີຍເນາະ ນ້ອງຂວັນ. ໄດ້ຍິນຂ່າວວ່າແມ່ເພິ່ນມາ ພີ່ນ້ອງເອີຍເນາະ ແມ່ເພິ່ນມາແຕ່ເກັບກາເຟແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ກໍເດີນທາງເຂົ້າມາຢ້ຽມມາຢາມເພິ່ນຄືເກົ່າ ພີ່ນ້ອງເອີຍເນາະ. ກະບໍ່ໄດ້ມີຫຍັງດອກ ທາງບ່າວແສນກໍໄດ້ເນາະ ຕັ້ງແຕ່ມາມື້ນັ້ນເນາະ ກະບໍ່ໄດ້ເຂົ້າມາເລີຍ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ. ມື້ນີ້ກະເດີນທາງມາຄົນດຽວ ພີ່ນ້ອງເອີຍ ທາງບ່າວແສນກໍໄດ້ເນາະ. ຫຼັງຈາກທີ່ພາຄົນໃນບ້ານໄປສູ່ຂໍເນາະ ເມຍ ແລ້ວກະກັບມາບ້ານ ແລ້ວກະອອກມາວຽກມາງານຕໍ່ ພີ່ນ້ອງເອີຍ. ທາງບ່າວແສນກໍໄດ້ເນາະ ມາອັບເດດຖ່າຍທຳ ຫຼືວ່າອັບເດດຄວາມເປັນຢູ່ຂອງທາງນ້ອງຂວັນໃຫ້ພີ່ໃຫ້ນ້ອງເບິ່ງກ່ອນເນາະ ວ່າຕອນນີ້ເພິ່ນມີຂ່າວດີຫຍັງແດ່ແລ້ວເຂົ້າມາເນາະ. ທີມງານຫຼາຍໆຄົນ ຫຼາຍຄູ່ຫຼາຍຄົນເຂົ້າມາຢ້ຽມມາຖາມທາງນ້ອງເພິ່ນເນາະ ຕອນນີ້ມີຂ່າວດີແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ສ່ວນທາງບ່າວແສນນີ້ກໍຍັງບໍ່ທັນໄດ້ມີຫຍັງເນາະ ແຈ້ງພີ່ແຈ້ງນ້ອງໄວ້ກ່ອນ ຍັງບໍ່ທັນໄດ້ມີຫຍັງ ແຕ່ເຮົາກໍເຂົ້າມາເນາະ ຖາມໄຖ່ທາງນ້ອງເພິ່ນເດີ ພີ່ນ້ອງເດີເນາະ. ກໍຄືເວົ້າໃນທາງນ້ອງຂວັນເພິ່ນກໍ ຄວາມໃຝ່ຝັນຂອງນ້ອງເພິ່ນກໍຢາກໄດ້ເຮືອນເນາະ ຢາກໃຫ້ເຮືອນແລ້ວວ່າຊັ້ນຊະ ພີ່ນ້ອງເອີຍ. ທາງພໍ່ແມ່ເພິ່ນກໍໄປວຽກໄປງານເນາະ ໄປເກັບໝາກກາຟົງກາເຟຢູ່ພຸ້ນແຫຼະ ປາກເຊບໍ ພີ່ນ້ອງເອີຍເນາະ. ລ່າສຸດນີ້ກໍຄືວ່າ ໂອ້ ແມງອັນນີ້ກໍໄດ້ ແມງຂີ້ນາກ ມັກຕອມເນາະ. ລ່າສຸດນີ້ກະແມ່ນໄດ້ຍິນທາງ ລ່າສຸດນີ້ກະໄດ້ຍິນຂ່າວວ່າແມ່ນ້ອງຂວັນເພິ່ນກັບມາແລ້ວ ພີ່ນ້ອງເອີຍເນາະ ວ່າເປັນຫ່ວງລູກວ່າຊັ້ນ ພີ່ນ້ອງເອີຍ. ມີຂ່າວບໍ່ດີແດ່ເຂົ້າມາ ພີ່ນ້ອງ ດຽວເຮົາຊິໄປຖາມໄຖ່ເພິ່ນນຳກັນເນາະ. ໄປ ພີ່ນ້ອງເອີຍເນາະ ດຽວທາງບ່າວແສນຊິເຂົ້າໄປຫາທາງນ້ອງເພິ່ນກ່ອນບາດນີ້ເນາະ. ມາກະພໍດີພົບພໍ້ທາງບ່າວບຸນເນາະ ບ່າວບຸນບ້ານປ່າ. ສະບາຍດີ ສະບາຍດີເດີ. ໂດຍ ແລ້ວມາຫານ້ອງຂວັນເພິ່ນ ພີ່ນ້ອງເອີຍ. ມີຍັງເຫຼືອສອງຄົນ ພີ່ນ້ອງເອີຍ. ເອົ້າ ເອົາເຈົ້າຂ້ອຍນີ້ ການເມືອເດີຕິ ເມືອແລ້ວ. ໂທ້ ແມ່ເພິ່ນມາຮອດພໍດີ ເມື່ອວານນີ້ເພິ່ນກຳລັງເດີນທາງມາເດ້ ເພິ່ນຮອດ. ມື້ນີ້ຖືວ່າບໍ່ຫຼາຍຄົນປານໃດບໍ່ ຫຼືວ່າເພິ່ນເມືອນຳເລື້ອຍໆເນາະ? ເມືອນຳເນາະ. ມີຫຼາຍທາງໄປເດ້ ພີ່ນ້ອງເອີຍ ໄປມາກໍໄດ້ກະຖ່າຍແລ້ວກໍອອກໄປ. ໂດຍ ນ້ອງນອກນ້ອງນ້ອຍເດ້ ເຂົ້າໄປຢູ່ບໍ່ມື້ນີ້? ໄປແລ້ວ ເນາະ ໄປຢ້ຽມໄປຢາມແລ້ວ. ອອກມາແຕ່ຫັ້ນບໍ່? ແມ່ນ. ມີໃຜແດ່ຢູ່ຫັ້ນ ບ່າວບຸນ? ຈັ່ງວ່າຕອນນີ້ຂ້ອຍກໍບໍ່ຮູ້ຄືກັນ ຕອນນັ້ນມັນກໍລຸງເຮີມ ມາປ້ອງ ຍາວ ບ່າວໄລ ບ່າວນິວ ຫຼາຍຄົນຢູ່ເນາະ. ຈັ່ງໃດເຈົ້າບາດນີ້ຊິໄປຕໍ່ທາງໃດ? ເຊໂປນພຸ້ນແຫຼະ. ຂຶ້ນເຊໂປນ. ປາໂຕ ຈັກໂມງແລ້ວດຽວນີ້? 4 ໂມງ. 4 ໂມງແລ້ວ. ຄ່ຳກໍຂຶ້ນຄືເກົ່າດຽວນີ້. ຄືເກົ່າ. ຂຶ້ນໄປແລ້ວກໍນອນພັກຜ່ອນ. ຕື່ນເຊົ້າມາກໍແມ່ນລຸຍງານ. ບໍ່ເຄີຍຈັກເທື່ອເດ້ ຂ້ອຍຂຶ້ນຕອນຄ່ຳ ສ່ວນຫຼາຍມີແຕ່ຂຶ້ນຕອນເຊົ້າ. ໄປກັບໃຜແດ່ນະ? ຜູ້ດຽວມື້ນີ້. ຜູ້ດຽວເລີຍນີ້. ທີມງານເດ້ຊະ? ຢູ່ພຸ້ນເບິດເລີຍ. ໄປຮອດພຸ້ນເລີຍ. ເອົ້າ ໄປຫຼາຍມື້ແລ້ວເດ້. ຢູ່ພີ້ກະຫ້າຫົກມື້ແລ້ວມາ. ມາຫຼາຍມື້ແລ້ວເນາະ. ແມ່ນ ພຸ້ນກໍຍັງມີວຽກຢູ່. ຊິໄປອັນເດີນທາງຂຶ້ນພຸ້ນແລ້ວກະ ຈັກມື້ຈັ່ງກັບບາດນີ້? ປະມານສາມສີ່ມື້ແຫຼະ. ສາມສີ່ມື້ຈັ່ງກັບເນາະ. ພໍດີໄດ້ບຸນເດືອນສາມ ບ້ານເຮົາກໍວັນທີ 20 ປາຍນີ້ແມ່ນບໍ່? ໃກ້ແລ້ວເດ້ນີ້ໄດ໋. ວັນທີ 20 ນີ້ກໍບຸນ ບຸນອັນນີ້ ບຸນທະຫານອີກ. ບຸນທະຫານ. ໂອ້ ຂຶ້ນພໍດີເດ້ ຂຶ້ນໄປສອງສາມມື້ກໍພໍດີກັບລົງມາ ພາລູກພາເຕົ້າໄປເລາະຫຼິ້ນ. ອຸກໃຈເດ້ ງານຫຼາຍກໍໄດ້. ມີເງິນໄປບໍ່? ມັນຕ້ອງຂັບເຄື່ອນດ້ວຍຕົວນັ້ນແລ້ວເນາະ ໄປກັນເນາະ. ຂັບເຄື່ອນຕົວນີ້ໄດ້ ເມື່ອຍຄືກັນໄດ້. ໃຈຄືກັນໄດ້ຕົວນີ້ນະ. ໂອ້ຍ ມີບຸນເດືອນໃດກໍຫ່ວຍຕິ. ບໍ່ໄດ້ຄັກໃດ໋. ບໍ່ໄດ້ມ່ວນເດ້ຕິ. ບໍ່ມ່ວນ. ເນາະ. ແມ່ນ. ເມື່ອຍຄືກັນເດ້ ຍິ່ງງານດອງງານແຕ່ງງານບຸນງານສິນຫຼາຍ. ຂ້ອຍຢາກດີຢູ່ເດ້ ຂ້ອຍວ່ານະ ຂ້ອຍຢາກດີຢູ່. ແຮ່ງດີແຫຼະ ມັນບໍ່ໄດ້ວ່າມ່ວນເດ້. ມີແຕ່ຈົກ ມີແຕ່ອອກເນາະ ແຕ່ລາຍອອກ. ຈັກແມ່ນອອກຫຍັງອອກຢາເດ້ເນາະ. ໂອ້ ແມ່ນໄດ໋ພີ່ນ້ອງ ງານດອງງານບຸນ ຊ່ວງນີ້ນະມີແຕ່ບຸນ ງານບຸນງານດອງເນາະ. ດອງ ບຸນ ຫຼາຍ ພີ່ນ້ອງເອີຍ ເນາະ. ບຸນແຈກນີ້ກໍແລ້ວມື້ນີ້ ເຮືອນນີ້ຕໍ່ ເຮືອນນີ້ຕໍ່. ເນາະ. ເອົາ ສູ້ໄປແລ້ວເນາະ ບ່າວບຸນເນາະ. ໄປຄືກັນ. ໂດຍ ໂດຍ. ໂອ້ ຊິເດີນທາງຂຶ້ນເຊໂປນມື້ນີ້ເນາະ. ໂດຍ ໂດຍ. ໄປໄດ້ສະ ຂ້ອຍໄປໄດ້ສະບາຍນີ້. ຄ່ຳເລີຍເນາະ. ຄ່ຳເລີຍເດ້. ເພື່ອໄປຮອດນີ້ ໂອ້ຍ ປະມານ 8 9 ໂມງພຸ້ນບໍ່? ຮອດຢູ່ບໍ່? ຫຼືວ່າປະມານ 2 ຊົ່ວໂມງເນາະ ເດີນທາງ. ຮອດບໍ່? 2 ຊົ່ວໂມງ. ປະມານສາມ. ສາມບໍ່? ເພື່ອແວະກິນເຂົ້າກິນນ້ຳແດ່ເນາະ. ບໍ່ໄດ້ຈອດເລີຍເດ້. ຍິງເອົາເລີຍ. ສອງນີ້ເຮົາຕ້ອງຢຽບອັນນັ້ນດີໆ. ແຕ່ຕອນຄືນອີ່ຫຼີນະ ມັນຢຽບລົດໄດ້ຢູ່ ແຕ່ຊ່ວງນີ້ນະລົດບໍ່ໄດ້ ລົດມັນ ບໍ່ ກາງຄືນກະໄວກະບໍ່ໄດ້ອີກ ມັນບໍ່ເຫັນທາງປານໃດ. ກໍຍັງໄຄກວ່າຕອນເວັນນະ. ລົດຫຼາຍເນາະ. ເວັນລົດຫຼາຍ. ຕອນເວັນນີ້ມັນຊິຊ້າ ລົດຫຼາຍ. ທາງດີແລ້ວລະຫວາ ດຽວນີ້ບໍ່ໄດ້ມີຂຸມມີຫຍັງລະຫວາ? ກະເພິ່ນກໍສ້ອມແປງຢູ່. ເນາະ ຂ້ອຍກໍຢາກໄປຢູ່ ແຕ່ວ່າຫາກເຮົາບໍ່ມີ ຊິໄປແບບໃດກ່ອນຫັ້ນນະ ມັນຈັກຊິເລີ່ມຕົ້ນແບບໃດກ່ອນ ເພາະວ່າເຮົາກໍ ຄືກັນນັ້ນແຫຼະ. ແຕ່ຂະໜາດວ່າປະກາດວ່າຊິໄປປາກເຊກໍຍັງໄປບໍ່ໄດ້ ເພາະວ່າມັນບໍ່ມີງົບເດ້ຊະ ເຮົາ ຄືກັນ ກໍບໍ່ມີ ມີແຕ່ທຶນຕົວເອງທຸກຢ່າງ. ບາດນີ້ສົມມຸດວ່າເຮົາມີເຄື່ອງມີຂອງ ບາດນີ້ຄ່າຢູ່ຄ່າກິນນັ້ນນີ້ ຄ່າໃຊ້ຈ່າຍໃນການເດີນທາງອີກ ບາດນີ້ນະ ມັນຄຳນວນເບິ່ງແລ້ວໂລດ ໂອ້ໂທ້ວ່າ ໂອ້ຍ ໄປບໍ່ລອດດອກວ່າ. ໜັກ. ກໍເລີຍແບບວ່າຈັກ ຜູ້ໃດຄັນວ່າມີງົບປະມານ ໝາຍເຖິງວ່າມີເຄື່ອງມີຂອງ ແລ້ວກະຈັ່ງວ່າກັນອີກເທື່ອໜຶ່ງ. ພີ່ນ້ອງກໍຢາກໄປຢູ່ໄດ໋ ແຕ່ວ່າມັນກະ ມັນມີກະເຄື່ອງກະໄປ ຄັນບໍ່ມີແລ້ວກະວ່າ ແຕ່ຢາກໄປຊື່ແຫຼະ. ໂດຍ ເອົາເດີ ພໍ່ບຸນ. ໂດຍ. ຈັ່ງໃດກະຊິເຂົ້າໄປຫາທາງນ້ອງຂວັນເພິ່ນກ່ອນ. ຄືວ່າໄດ້ຍິນຂ່າວວ່າແມ່ເພິ່ນມາບໍ່? ມາແລ້ວ ມາແລ້ວ. ຖາມນ້ອງເພິ່ນ ມື້ນັ້ນຍັງໃຫ້ຄິດຮອດກັນຢູ່ເນາະ ມາປຶກມາອີກມື້ນີ້ ຫຼືວ່າມາເລີຍເນາະ? ມາແຕ່ແມ່ກັບນ້ອງ. ພໍ່ນະແວະລົງຢູ່ປາກຊ່ອງບໍ່? ອໍ ເພິ່ນເຮັດວຽກຢູ່ພຸ້ນຕໍ່ບໍ່? ຄ້າຍໆຫາຂອງຢູ່ຂອງກິນນີ້ແຫຼະລາວ. ໄປຫາຂອງຢູ່ຂອງກິນ. ໂດຍ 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 ໄປໃສ ຂ້ອຍເຂົ້າໄປຫາເພິ່ນກ່ອນ. ເດີນທາງປອດໄພເດີເນາະ. ໂດຍ ຄ່ອຍຂັບຄ່ອຍຂີ່ໄດ້ເນາະ ໄປຜູ້ດຽວຊ້ຳ. ງ່ວງຢູ່ງ່ວງນອນກໍພັກສາກ່ອນໄດ໋ ຈະງຽບຈັກໃດເນາະ. ໂດຍ ໂດຍ ດຽວເຂົ້າຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ເພາະທາງບ່າວບຸນເພິ່ນກຳລັງຊິເດີນທາງໄປເຊໂປນ ພີ່ນ້ອງເອີຍເນາະ. ພຸ້ນແຫຼະ ຖ້າມີໂອກາດທາງເຮົາກໍຊິຂຶ້ນໄປຢູ່ຈັກມື້ໃດແຫຼະ ພີ່ນ້ອງເອີຍ. ຕາມເບິ່ງເນາະ ເພາະວ່າຊ່ວງນີ້ກໍຍັງມີວຽກຢູ່ທາງບ້ານແມ່ຕູ້ ແມ່ຕູ້ຄູນເນາະ. ພີ່ນ້ອງເອີຍ ອັນນີ້ແຫຼະເນາະ ກໍຈະເປັນບ້ານເຮືອນຊານເພິ່ນຢູ່ນີ້ແຫຼະ ພີ່ນ້ອງເອີຍ. ຫຼັງຄຸມຫຼັງຄາກໍຜຸພັງໝົດແຫຼະເນາະ. ຮອດຊ່ວງຍາມຟ້າຍາມຝົນມາອີກນີ້ ຫ້ວຍ ປີນີ້ຄືຊິສູ້ບໍ່ໄຫວແລ້ວ ເບິ່ງຫຼັງຄານີ້ເນາະ. ພີ່ນ້ອງເອີຍ ແມ່ນຫຍັງເດ້ອັນນີ້ພໍ່? ໂດຍ ສະບາຍດີ. ຫຍັງ ໝາກຫຍັງອັນນີ້? ໝາກຂາມປ້ອມ. ໂອ້ ໝາກຂາມປ້ອມ. ໂດຍ ໂດຍ ເນາະ ຜູ້ນີ້ແມ່ນແມ່ເຈົ້າບໍ່? ໂດຍ. ແມ່ກໍຍັງໜຸ່ມດີເນາະ ຍັງສາວຢູ່ອັນນີ້. ຈັກປີອັນນີ້? 35. 35. ໂດຍ ໂດຍ ຂໍອະນຸຍາດໃສ່ໄມເລີຍ ໃສ່ໄມໃຫ້ເດີ. ມາມື້ນັ້ນທາງນ້ອງເພິ່ນຍັງໃຫ້ຄິດຮອດຢູ່ເນາະ ມາອີກບັດນີ້ ຫຼືວ່າມາຮອດພີ້ແຫຼະບາດນີ້? ໂດຍ. ເປັນຈັ່ງໃດກໍຄືໄດ້ມາບາດນີ້? ໄດ້ມາແລ້ວ ມີອັນຄົນມາ. ມີຄົນມາ ຫຍອກມາອີຫຍັງບໍ່ຮູ້. ເອົ້າ ຊ່າງວ່າແຕ່ວ່າ ມາບໍ່ດີກໍບໍ່ຮູ້ຄືກັນ. ເອົ້າ ກໍເລີຍມາ. ໄດ້ຂ່າວບໍ່ດີປານໃດ. ໂດຍ. ກໍເລີຍລິວມາເລີຍ ທາງແມ່ກໍໄດ້. ບໍ່ຮັກບໍ່ເນາະ ແຕ່ຮັກນີ້ພໍແຮງແລ້ວ ພໍແຊນແຮງຜູ້ນ້ອຍຢູ່ເດ້ນີ້ ພີ່ນ້ອງເອີຍ. ໄດ້ຂ່າວວ່າມີຄົນມາ. ໂດຍ. ຄົນຮູ້ເພິ່ນບໍ່? ບໍ່ຮູ້. ເອົ້າ ເພິ່ນມາແບບໃດຫັ້ນນະເນາະ? ມາກາງຄືນ. ມາກາງຄືນ. ໂດຍ. ມາກາງຄ່ຳກາງຄືນ. ເຈົ້າ ໃຜກໍທີ່ວ່າເຫັນເຫດການນະ? ນ້ອງ. ເປັນຈັ່ງໃດກໍນ້ອງເລົ່າສູ່ຟັງເບິ່ງກັນນະ ມັນເປັນແບບໃດກໍຕອນເພິ່ນມາ? ມື້ທີ່ອັນພະອາຈານມາ ມື້ປະມານຕອນ 10 ໂມງເຄິ່ງຫາ 11 ໂມງນີ້ແຫຼະ ເພິ່ນມາ ມາຢູ່ໃນຕາລາງນີ້ແຫຼະ ເຄາະມາຢູ່ນີ້ ແລ້ວກໍມານັ່ງ ເຄາະ ມາຫາເຄາະອັນກໍລະກໍແກກຢູ່ໃນຕາລາງນີ້ບໍ່? ໂດຍ. ແຕ່ວ່າເຈົ້ານະສ່ອງເບິ່ງຢູ່ບໍ່? ສ່ອງ. ເຫັນໂຕຄົນຢູ່ບໍ່? ເຫັນ ເປັນຜູ້ຊາຍ. ເປັນຜູ້ຊາຍແຕ່ບໍ່ເຫັນໜ້າ. ເຫັນໜ້າ ໂດຍ. ເພິ່ນໃສ່ເສື້ອແຂນຍາວສີດຳ ໝວກຄຸມຫົວ ຄຸມປະມານນີ້. ຊ່າງວ່າແທ້ບັດນີ້ເນາະ. ໂດຍ. ກໍເລີຍຕື່ນເຊົ້າມາກໍເລີຍໂທບອກແມ່ຊີ້ບໍ່? ບໍ່ໄດ້ນອນເບິດຄືນ. ບໍ່ໄດ້ນອນເບິດຄືນເລີຍມື້ນະ. ໂດຍ. ໂທຫາແມ່ໃນຕອນນັ້ນເລີຍບໍ່ ຫຼືວ່າຈັ່ງໃດ? ບໍ່ ແມ່ກໍບອກວ່າຄືວ່າໂທຫາແມ່ ຫຼືວ່າໂທຫານ້າສາວຢູ່ເຮືອນລົງມາເບິ່ງ ກໍບໍ່ກ້າໂທ ບໍ່ຮູ້ຈັກແນວຊິເຮັດ ມີແຕ່ຢ້ານ. ເອົາ ບັດນີ້ ບັດນີ້ຄືແມ່ຄືຮູ້ແບບເພິ່ນ ນ້ອງເພິ່ນໂທບອກນຳຫຼັງບໍ່? ຕອນແຈ້ງ ມື້ຕໍ່ມາບໍ່? ໂດຍ. ມື້ຕໍ່ມາແລ້ວທາງນ້ອງເພິ່ນໂທບອກ. ໂດຍ ຕື່ນເຊົ້າ ທາງແມ່ກໍເປັນຫ່ວງເນາະ ເປັນຫ່ວງກໍເລີຍພາມາເລີຍບັດນີ້. ຍັງບໍ່ທັນໄດ້ມາ ໃຫ້ພໍ່ລົງມານອນນຳຄືນທີສອງ ຫຼັງຈາກເຫັນ ໂດຍ. ພໍ່ຂ້ອຍ ພໍ່ຂອງອັນ ຂອງເຈົ້ານະບໍ່? ໂດຍ. ໂດຍ ພໍ່ໃຫຍ່. ໃຫ້ເພິ່ນມານອນເປັນໝູ່ ໂດຍ ຫຼານເນາະ. ໂດຍ. ພໍດີຄືນທີສາມກໍຄ່ອຍມາຮອດ. ມາຮອດ ມາຮອດ ເມື່ອວານນີ້. ມາວານນີ້ບໍ່? ໂດຍ. ມາຮອດເມື່ອວານນີ້ເນາະ. ໂດຍ. ຄັນຄືວ່າບໍ່ໄດ້ຂ່າວວ່າແນວນີ້ກໍຄືຊິຍັງບໍ່ທັນໄດ້ມາເນາະ. ໂດຍ. ເປັນຈັ່ງໃດຈະເຫດການເຮັດງານຢູ່ພຸ້ນ? ກະພໍໄດ້ຢູ່. ພໍໄດ້ຢູ່. ເຮັດວຽກຫຍັງເກາະ? ເກັບກາເຟ. ເກັບກາເຟ. ໂດຍ. ເພິ່ນໃຫ້ເຮົາແບບໃດ? ເກັບເປັນໂລ ເກັບໄດ້ຫຼາຍກໍໄດ້ຫຼາຍ. ອໍ ເກັບໄດ້ໜ້ອຍກໍໄດ້ໜ້ອຍ. ເກັບເປັນໂລ ໂລໜຶ່ງເທົ່າໃດເພິ່ນໃຫ້ ເຮົາ? ໂລ 3000. ໂລ 3000. ໂດຍ. ຫຼາຍຢູ່ເດ້ເນາະ ກາເຟເນາະ. ໂດຍ ຫຼາຍ. ຄົນບ້ານເຮົາໄປຫຼາຍບໍ່? ໄປຫຼາຍ. ອັນນ້ອງເພິ່ນເປັນຫຍັງກໍຄື ໄຂ້ ເປັນບໍ່ສະບາຍ? ບໍ່ສະບາຍ. ມີຢາໃຫ້ກິນແລ້ວບໍ່? ບໍ່. ຮະ? ໄປອັນ ໃຫ້ແພດມາສັກໃຫ້. ສັກຢາແລ້ວ. ໂດຍ. ບໍ່ໄດ້ນອນມື້ນັ້ນເນາະ ຫ້ວຍ ຮ່າງກາຍບໍ່ໄດ້ພັກຜ່ອນ ໄຂ້ຈັບເດ້. ໂດຍ. ຮ່າງກາຍເຮົາມັນເພຍເດ້. ແຕ່ກໍຊ່ວງນີ້ກະຄົນເປັນຫວັດເປັນໄອແດ່ພີ່ນ້ອງເອີຍເນາະ ຫຼາຍຜູ້ຫຼາຍຄົນກະເປັນໄອ. ຫຼາຍຄົນບໍ່ເຂົ້າມາຫາມື້ນີ້? ຫຼາຍຢູ່. ຫຼາຍຢູ່ເນາະ. ເປັນຫຍັງເອີຍ ບັດນີ້ທາງແມ່ກັບມາໄດ້ ຊິໄດ້ກັບໄປງ່າຍບໍ່ບັດນີ້ ຫຼືວ່າບໍ່ກັບໄປເລີຍບໍ່? ຢູ່ກ່ອນບໍ່? ແລ້ວກາເຟແລ້ວ. ກາເຟກໍເບິດແລ້ວແມ່ນບໍ່? ເບິດນຳແລ້ວ. ຄືກາເຟນີ້ ສວນຫົວໜ້າກໍເບິດແລ້ວ ຍັງແຕ່ສວນ ຄືກາເຟນີ້ມັນຮອດຊ່ວງໃດທີ່ວ່າມັນເບິດເລີຍນີ້? ກາເຟ ແຕ່ເຮົາເກັບ ເຮົາເລີ່ມເກັບແຕ່ເດືອນໃດ? ເລີ່ມເກັບແຕ່ເດືອນ 12. ອໍ ເດືອນ 11 12 ພຸ້ນແຫຼະ. ອໍ ເລີ່ມເກັບແຕ່ເດືອນ 12 ເນາະ. ໂດຍ. ຄືຕອນນີ້ກໍເລີ່ມ ສວນໃດກໍເລີ່ມແບບວ່າບາງແລ້ວເນາະ. ໂດຍ. ຜູ້ໃດສວນ ນ້ອຍກະສີ່ສວນຫ້າສວນກະແລ້ວ ຄັນຜູ້ໃດສວນຫຼາຍກະຍັງບໍ່ທັນແລ້ວ. ໂດຍ ກະໄປເຮັດວຽກເນາະ. ຫາເງິນມາ ໄດ້ຫຍັງແດ່ໄປຮອບນີ້? ກະວ່າຊິຊື້ຫຍັງໄດ້ແດ່? ວ່າຊິຊື້ບລັອກໄວ້. ໂອ້ ຊິເລີ່ມຈາກບລັອກກ່ອນເນາະ. ໂດຍ ບລັອກແລ້ວກະແຮ່ຊາຍເດ້ເນາະ. ໂດຍ ເຫຼັກ ພີ່ນ້ອງເອີຍ. ແມ່ນ ເພື່ອຊິເປັນເຮືອນ ໂອ້ຍເນາະ ບໍ່ໄດ້ງ່າຍ ເພື່ອຊິເປັນເຮືອນ ພີ່ນ້ອງເອີຍ ຖືວ່າດົນເຕີບຢູ່. ໂດຍ ເນາະ. ໂດຍ ກໍຖືວ່າສູ້ພໍສົມຄວນເນາະ. ໂດຍ ຢູ່ບ້ານຢູ່ເມືອງເຮົາເພິ່ນກໍຍັງຫາຊື້ຊົມຊື້ເສົາ ທ້ອນໄວ້ເທື່ອເລັກເທື່ອນ້ອຍເນາະ. ໂດຍ ເສົານີ້ຊື້ໄດ້ຈັກປີແລ້ວ ເສົານີ້? 2 ປີ. 2 ປີແລ້ວ. ໂດຍ ໄດ້ 2 ປີ ພີ່ນ້ອງເອີຍ. ເສົາໜຶ່ງເທົ່າໃດຊື້ໄດ້? ໝົດນີ້ນະ 9 ລ້ານປາຍ. 9 ລ້ານ 9 ລ້ານ ມັນເທົ່າໃດຊະ ພີ່ນ້ອງເອີຍເນາະ. ຄືປັດຈຸບັນນີ້ມັນເສົາລະພັນ ຊຸມື້ນີ້ນະເນາະ. ຄືແຕ່ກີ້ກໍຈະແມ່ນເສົາເທົ່າໃດຊະ? ບໍ່ຮູ້ຄືກັນ ເພິ່ນໄລ່ລວມ ໄລ່ເປັນເງິນກີບເນາະ. ໄລ່ລວມທັງມາສົ່ງ ທັງອັນນີ້ ສັງກະເສົາ. ເຄື່ອງໄມ້ນີ້ພໍເບິດແລ້ວບໍ່ ເຄື່ອງໄມ້? ກໍບໍ່ຮູ້ຄືກັນ. ໄດ້ຊ່ຳນີ້. ແລ້ວກໍຫາຊື້ໄວ້ເທື່ອເລັກເທື່ອນ້ອຍເນາະ. ໂດຍ ເປັນຈັ່ງໃດຊະ ຫຼາຍຄູ່ຫຼາຍຄົນເຂົ້າມາ ມີເພິ່ນມາບອກຂ່າວດີຂ່າວຫຍັງນັ້ນລະບໍ່? ມີຂ່າວດີເຂົ້າມາລະບໍ່ ເລື່ອງເຮືອນເລື່ອງຊານ? ຍັງບໍ່ທັນໄດ້ມີເນາະ. ໂດຍ ຫຼາຍຄົນຢູ່ເດ້ເຂົ້າມາ ພີ່ນ້ອງເອີຍເນາະ. ບ່າວດີຍັງບໍ່ເຫັນມາເນາະ. ຍັງ. ມື້ນີ້ເພິ່ນໄປເອົານ້ອງຂອງນ້ອງລອຍໄປກວດບໍ່ຈັກ. ນ້ອງຫຍັງເກາະ? ນ້ອງດີ. ເພິ່ນເປັນຫຍັງເກາະ ຄືໄດ້ໄປກວດ? ເພິ່ນຈັກເປັນຫຍັງໃນສວນ. ເປັນເນື້ອງອກບໍ່ ຫຼືເປັນອີ່ຫຍັງກໍບໍ່ຮູ້. ເປັນເນື້ອງອກອັນໂປ່ງຂຶ້ນມາບໍ່ ຫຼືວ່າຈັ່ງໃດ? ແມ່ນ. ເປັນລາມທົ່ວເບິດຕາມຫຼັງ. ໂອ້ ເຈົ້າວ່າຊິໄດ້ປາດໄປຈັກເນາະ? ບໍ່ຮູ້ຄືກັນ. ພີ່ນ້ອງເອີຍ ໃຜ ບ່າວລີບໍ່ພາໄປ ຫຼືວ່າ? ບ່າວລີກັບບ່າວຕຽງ. ອໍ ເຫັນເພິ່ນລົງຄລິບເມື່ອວານນີ້. ອໍ ໂດຍ ເປັນຈັ່ງໃດຊະ ເຫັນຢູ່ບໍ່? ເຫັນລູກຢູ່ບໍ່? ເຫັນຢູ່. ເຫັນບໍ່? ເຫັນ. ບໍ່ແສງເຂົ້າມາບໍ່ໄດ້ ເພິ່ນກໍອັນຄິດຮອດແມ່ຢູ່ວ່າຊັ້ນ. ເຫັນບໍ່ຄລິບນະ? ເຫັນຢູ່. ເຫັນຢູ່ເນາະ. ໂດຍ ເປັນຫຍັງເອີຍ ເອົາມານີ້ແຫຼະພີ່ນ້ອງ ຢູ່ນຳເຮືອນຢູ່ນຳຊານເນາະ. ຄັນວ່າຊິນີ້ແຫຼະ ມັນ ຄັນຄືວ່າບໍ່ຮູ້ຂ່າວວ່າແບບຊີ້ກະ ຄັນຄືວ່າບໍ່ມີແນວເປັນຫ່ວງ ເຮົາກະຢູ່ຫາເງິນຫາຫຍັງກ່ອນເນາະ. ໂດຍ ອັນນີ້ບັດໄດ້ຂ່າວບໍ່ນັ້ນແນ່ພີ່ນ້ອງເອີຍ. ບໍ່ໄດ້ແຈ້ງນັ້ນບໍ່? ແຈ້ງນຳວົງໃນບ້ານໄວ້ບໍ່? ບໍ່. ບໍ່ໄດ້ແຈ້ງ. ຢ້ານວ່າ ຄືວ່າເຮົາວ່າ ເອີຍເນາະ ມັນກໍຄາດເດົາໄດ້ຍາກເດ້ເນາະ. ໂດຍ ມັນບໍ່ເຫັນໜ້າເຫັນຕາເພິ່ນເນາະ. ໂດຍ ເພິ່ນມາແບບໃດເດ້ເນາະ? ບໍ່ຮູ້ຄືກັນ. ແຕ່ກ່ອນກໍບໍ່ເຄີຍມີ ເຂົານອນສອງຄົນກະຫຼາຍເທື່ອຢູ່. ກໍບໍ່ເຄີຍມີ ກໍຄືວ່າເຄີຍມີຂ່າວແບບຊີ້ກະ ເຮົາກໍຄືຊິບໍ່ກ້າໄປເນາະ. ຕັ້ງແຕ່ມີພວກອ້າຍໆມາສຳພາດເພິ່ນນີ້ແຫຼະ ປະມານ 3-4 ມື້. ກໍເລີຍມີຄົນມາ. ເນາະ ພີ່ນ້ອງເອີຍ ແລ້ວກໍເພິ່ນເຫັນວ່າມີຜູ້ມາຊົດຊ່ອຍເພິ່ນ ເພິ່ນມີເຄື່ອງມາໃຫ້ບໍ່ນ້ອງມື້ນັ້ນ? ພະອາຈານມາບໍ່? ໂດຍ ມີພະອາຈານມາ. ອໍ ມີ ມື້ນັ້ນແຫຼະ. ເພິ່ນມອບຫຍັງແດ່ໃຫ້? ເສື້ອຜ້າ ເຂົ້າ ແລ້ວກະຜ້າຫົ່ມ. ອໍ ແລ້ວກະເງິນເລັກໆນ້ອຍໆ ເພິ່ນກະ ພ້ອມ ແລ້ວກະແຈ່ວບອງ. ໂດຍ ໂດຍ ເພິ່ນກະມາຢ້ຽມຮອດເຮືອນຮອດຊານເນາະ. ໂດຍ ນີ້ແຫຼະ ບາງເທື່ອກະເພິ່ນອາດຈະຮູ້ຂ່າວວ່າມີການຊ່ວຍເຫຼືອນັ້ນນີ້ ແລ້ວກະບາງຄົນກະຄືວ່າເຮົາກະ ຈັກຊິວ່າ ຂາຍຢູ່ຫຼັງຕູ້ເຢັນ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ມັນກະມີຫຼາຍຄົນແນວຄິດເນາະ. ໂດຍ ເຂົ້າມາແບບໃດເນາະ ເຂົ້າມາຈຸແບບໃດຊີ້ນະ ເຮົາກໍບໍ່ຈັກແມ່ນບໍ່ລະ. ໂດຍ ເຮັດຫຍັງຄືສຽງກະລອກກອກໆ ກະລອກກອກໆຢູ່ນີ້? ສະບາຍດີລະ. ໃຫ້ນະເບິ່ງຢູ່ຫວາ ແກງເຫັດຫຍັງນີ້? ເຫັດນາງຟ້າ ໂອ້ ແກງເຫັດກໍເປັນເນາະ ເກັ່ງແລ້ວເຈົ້ານີ້. ຢູ່ ໄດ້ຍິນສຽງກະລອກກອກແກກ ກະລອກກອກແກກຢູ່ເທິງຢູ່. ມີລູກຈັກຄົນກ່ອນ ອັນເຈົ້ານະ? ສາມບໍ່? ສາມຄົນ. ຜູ້ນີ້ເປັນຜູ້ກົກເນາະ? ແມ່ນ. ລູກສາມຄົນ. ຜູ້ນັ້ນບໍ່ ຜູ້ນ້ອຍທີ່ວ່າໄປນຳ? ແມ່ນ. ໂດຍ ຜູ້ເສື້ອແດງ. ເພິ່ນກໍຊິໃຫຍ່ແລ້ວເດ້ເນາະ ຈັກປີແລ້ວພຸ້ນນະ? 8 ປີ. ຫຼືວ່າຍັງແຕ່ພໍ່ເພິ່ນບັດນີ້ເນາະ? ໂດຍ ເພິ່ນຍັງຢູ່ເຮັດວຽກຢູ່ແມ່ນບໍ່? ບໍ່ ເພິ່ນມາແລ້ວ ແຕ່ແວ່ບ້ານເພິ່ນ. ອໍ ແວ່ຫາຢູ່ຫາກິນ. ບໍ່ແມ່ນຄົນບ້ານດຽວກັນ? ບໍ່. ນຶກວ່າຄົນບ້ານດຽວກັນ ພີ່ນ້ອງເອີຍເນາະ. ເພິ່ນຢູ່ບ້ານຫຍັງກໍບ້ານເພິ່ນນະ? ບ້ານດົງຂະຍຸງ. ໂອ້ ບ້ານດົງຂະຍຸງ ດົງຂະຍຸງ ມັນຢູ່ແຖວນີ້ບໍ່? ດົງຂະຍຸງ ທາງອັນ ທາງເຂົ້າທາດໂພນນີ້. ທາງບ້ານ ເພິ່ນແວ່ຫາຢູ່ຫາກິນຊະກ່ອນເນາະ. ໂດຍ. ແລ້ວເພິ່ນຊິມາຕາມຫຼັງບັດນີ້. ແມ່ນ. ເອົາຊະ ພີ່ນ້ອງເອີຍ ມີແຕ່ແນວນັ້ນແຫຼະເນາະ ເປັນກຳລັງໃຈໃຫ້. ໂດຍ ສູ້ໆເດີ ຂໍໃຫ້ ໂດຍ ຄວາມໃຝ່ຝັນເປັນຈິງ. ໂດຍ. ເລື່ອງເຮືອນເລື່ອງຊານກະຢາກໃຫ້ໄດ້ຍົກໄວໆເນາະ. ໂດຍ. ຄັນວ່າຍົກຍໍເສົານີ້ ຊິໄປຍໍຢູ່ໃສ? ຍໍຢູ່ນີ້ແຫຼະ. ຍໍຢູ່ໝ່ອງນີ້ເລີຍບໍ່? ໂດຍ. ອໍ ແຕ່ຍັງບໍ່ທັນໄດ້ມີຂ່າວ ພີ່ນ້ອງເອີຍເນາະ. ໂດຍ. ກະຕິດຕາມກັນໄປຫັ້ນແຫຼະ ພີ່ນ້ອງເອີຍເນາະ ວ່າທາງໃດຊິມີຂ່າວດີມາແຈ້ງເນາະ ເພາະວ່າ ໂດຍ ຄືໃນຕອນນີ້ກະເສົາເພິ່ນນີ້ກະມີແລ້ວນີ້ເນາະ. ໂດຍ. ບາງຄອບຄົວນີ້ທີ່ເຮົາເຄີຍຊ່ອຍໆມານີ້ກະເລີ່ມຕົ້ນຕັ້ງແຕ່ຊື້ດິນ ໂດຍ ຊື້ດິນຊື້ເສົາ. ໂດຍ. ເຮັດເລີ່ມຕົ້ນແບບນັບໜຶ່ງກ່ອນນະ. ອັນນີ້ວ່າມີເປັນບາງຢ່າງກະ ມັນກະຈະບໍ່ ມັນກະຊິເບົາໄປເຕີບຢູ່ເນາະ. ໂດຍ. ຄືເຮົາມາ ແບບວ່າ ຄັນຄືວ່າມີງົບຊີ້ນະ ເຮົາກະມາຊ່ອຍແບບຕໍ່ເຕີມຊີ້ນະ. ໂດຍ. ຕໍ່ເຕີມໃຫ້ເພິ່ນ ອັນໃດທີ່ເພິ່ນຍັງຫາບໍ່ຖ້ວງບໍ່ທັນ ເຮົາກະຊ່ອຍຕໍ່ເຕີມໃຫ້ຊີ້ນະເນາະ. ໂດຍ. ຖ້າວ່າທ່ານໃດ ມີຜູ້ຊ່ອຍ ຜູ້ຊ່ວຍກະດີໃຈ. ຖ້າວ່າທ່ານໃດເພິ່ນຄິດເຫັນເນາະ. ໂດຍ. ອັນນີ້ກະຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຫັ້ນແຫຼະ ພີ່ນ້ອງເອີຍເນາະ. ທາງເຮົາກະ ໂດຍ ຄືໄດ້ແຕ່ມາຖ່າຍ ໂດຍ ໃຫ້ເພິ່ນເບິ່ງ. ໂດຍ. ແຕ່ລະມື້ ກະ ກະຢາກໃຫ້ໄດ້ຢູ່ເດ້ ມາກະຢາກໃຫ້ໄດ້ ຢາກໃຫ້ ໂດຍ ເຮືອນຊານກະໄດ້ຕັ້ງໄດ້ຍໍກ່ອນເນາະ. ໂດຍ. ຢ່າງໜ້ອຍກະໄດ້ຍຸກໄດ້ຍໍຂຶ້ນກະຍັງດີເນາະ. ໂດຍ. ໄດ້ຍໍຂຶ້ນແບບຕັ້ງເສົາເທຄານໄວ້ກ່ອນຊີ້ນະ. ຕັ້ງເສົາເທຄານກະ ມັນກະຊິມີບລັອກ ມີປູນ ມີເດັກເນາະ. ໂດຍ. ຄ່າຊ່າງ ພີ່ນ້ອງເອີຍ ຄ່າຊ່າງຢູ່ບ້ານແພງບໍ່? ແພງ. ສົມມຸດວ່າເສົາຈັກຕົ້ນກໍ 15 ບໍ່? ໂດຍ. 15 ຕົ້ນນີ້ເພິ່ນໄລ່ ສົມມຸດວ່າຕັ້ງເສົາເທຄານນີ້ປະມານເທົ່າໃດ? ບໍ່ຮູ້ຄືກັນ. ຍັງບໍ່ມີຮອດຊ່າງ ບໍ່ຮູ້ວ່າຊິເອົາ ບໍ່ແລ້ວກໍມັນຍັງບໍ່ທັນໄດ້ລົມຊ່ຳນັ້ນເນາະ. ໂດຍ. ຍັງບໍ່ທັນໄດ້ມີ ບໍ່ຮູ້ວ່າຊິເອົາຜູ້ໃດເປັນຊ່າງ. ພີ່ນ້ອງເອີຍ ເປັນຈັ່ງໃດເຫັນຄລິບລູກອັນຢູ່ເຮືອນຢູ່ຊານ ຂ້າງ ບໍ່ໄດ້ຄິດວ່າຊິມີອັນທາງທີມງານເພິ່ນເຂົ້າມາເນາະ. ໂດຍ. ເຫັນແລ້ວກໍດີໃຈເພິ່ນກໍໄດ້ ພີ່ນ້ອງເອີຍ. ກໍຫຼາຍຄົນຢູ່ເຂົ້າມາ ພີ່ນ້ອງເອີຍເນາະ ມາຫຼາຍໆທ່ານ ຊ່ອຍກັນໄປ ຜູ້ເລັກຜູ້ນ້ອຍແຫຼະ ຄຳວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກະ ເອົາ ສະ ມີແຕ່ວ່າຈັ່ງຊັ້ນແຫຼະເນາະ. ທາງເຮົາກະມາຖາມມາໄຖ່ ມາຕັ້ງແຕ່ມື້ກ່ອນນັ້ນແຫຼະ ພີ່ນ້ອງເນາະ ມາຕັ້ງແຕ່ມື້ຄັ້ງແລກມື້ນັ້ນນະ ມາຫານ້ອງເພິ່ນ ແລ້ວກະມື້ນີ້ກະເປັນ ໂອ້ ຫຼາຍມື້ເຕີບແລ້ວ ສອງສາມມື້ແລ້ວເນາະ ບໍ່ໄດ້ເຂົ້າມາ. ໂດຍ. ນ້ອງເພິ່ນກໍບໍ່ສະບາຍ ມີແຕ່ພັກຜ່ອນ ກິນຢາພັກຜ່ອນບັດນີ້. ໂດຍ. ເຊົາໄວໆເດີ. ໂດຍ. ຜູ້ໝາກຄຳປ້ອເພິ່ນໄປເອົາຢູ່ໃສລະນີ້? ແມ່ເອົາມາ. ພີ່ນ້ອງເອີຍເນາະ ຄັກທຳມະຊາດເດ້ນີ້ເນາະ. ໂດຍ. ເອົາລົງມາໃຫ້ອັນພວກເອື້ອຍນັ້ນກິນ. ໂອ້ ເພິ່ນກິນບໍ່? ໂດຍ. ນີ້ບໍ່ ໝາກຂາມປ້ອມ ພີ່ນ້ອງເອີຍເນາະ. ກໍຖືວ່າຍັງມີຢູ່ເນາະ ບາງໝ່ອງກະສຸກນຳແລ້ວກໍມີ. ນີ້ມັນສຸກແລ້ວບໍ່ນີ້ເນາະ? ຍັງ. ຍັງບໍ່? ຍັງ. ຢູ່ບ້ານເຮົານີ້ບໍ່ມີ. ໂດຍ. ເອົາ ມີແຕ່ຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ ທາງບ່າວແສນມາມື້ນີ້ກະບໍ່ໄດ້ມີຫຍັງເປັນຫຍັງມາຝາກມາຕ້ອນເພິ່ນດອກເນາະ. ມາອັບເດດ ຫຼືວ່າມາຖາມໄຖ່ແຫຼະເນາະ ໄດ້ຍິນຂ່າວ ໂດຍ ອາດຈະບໍ່ໄດ້ຮູ້ໄດ້ວ່າແມ່ມາ ກຳລັງຮູ້ພວກມາຮອດນີ້ແຫຼະ ໂດຍ ມາຢູ່ນຳລູກເນາະ ໂດຍ ຄືວ່າແຫຼະພີ່ນ້ອງ ກະໄດ້ຍິນຂ່າວບໍ່ນັ້ນປານໃດ ເຮົາກະເປັນຫ່ວງເນາະ ທາງແມ່ກໍໄດ້ ໂດຍ ເບິ່ງ ດຽວເບິ່ງ ຊິເອົາເງິນນີ້ແຫຼະໃຫ້ເພິ່ນ ບໍ່ໄດ້ຊື້ນ້ຳຊື້ໃນກິນ ວ່າຊັ້ນກໍບໍ່ໄດ້ ໂດຍ ຊື້ຫຍັງ ຈັກຊິຊື້ຫຍັງພີ່ນ້ອງເອີຍເນາະ ຈັກຊິຊື້ຫຍັງມາຝາກມາຕ້ອນ ບໍ່ໄດ້ໄປຕ່ອຍໄຂ່ມົດແດງບໍ່ມື້ນີ້? ບໍ່ໄດ້ໄປ ບໍ່ໄດ້ໄປ ໂດຍ ບໍ່ໄດ້ບາດນີ້ເນາະ ຄັນວ່າໄປກັບແມ່ບາດນີ້ເນາະ ຄັນວ່າໄປຕ່ອຍ ໂດຍ ກໍມີຢູ່ບໍ່ ໄຂ່ມົດແດງຊຸມື້ນີ້ກະ? ມີ ເອົາ ເດີ ມີແຕ່ວ່າແສນເອົາເງິນໃຫ້ເດີ ຂອບໃຈ ພໍໄດ້ອັນ ເດີ ພໍໄດ້ຊື້ແນວຢູ່ແນວກິນ ສູ່ລູກສູ່ເຕົ້າກິນນັ້ນແຫຼະເນາະ ໂດຍ ກໍບໍ່ມີຫຍັງມາຕ້ອນພີ່ນ້ອງ ມື້ນີ້ກໍໄດ້ມາຖາມມາໄຖ່ ມາອັບເດດເບິ່ງ ໂດຍ ເພື່ອວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ແລ້ວກໍຊົດຊ່ອຍຫັ້ນແຫຼະເນາະ ໂດຍ ກໍຢາກໃຫ້ໄດ້ຢູ່ເນາະ ໂດຍ ເຮືອນຊານກໍໄດ້ ເປັນກຳລັງໃຈໃຫ້ເດີ ໂດຍ ໄປຊະ ທາງບ່າວແສນຈະກັບກ່ອນເດີ ບັດນີ້ເດີ ຂອບອົກຂອບໃຈຫຼາຍໆ ໂດຍ ໂດຍ ສາທຸ ມື້ໃດມື້ໜ້າມື້ໃນ ຖ້າວ່າມີໂອກາດມາກໍຈັ່ງຊິມາຢ້ຽມມາຖາມໃໝ່ເດີ ໂດຍ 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 ໂອ້ ນ້ອງຫຍັງນາເພິ່ນນະ ລືມຊື່ເພິ່ນໄດ໋ ຊື່ຫຍັງກໍເຈົ້າເພິ່ນນະ? ຊື່ອ້ອ ມັນແກງເຫັດພີ່ນ້ອງເອີຍ ອໍ້ເຫັດ ແກງເຫັດກໍເປັນ ເກັ່ງແລ້ວ ໄດ້ກິນແລງບໍ່ນີ້? ໄດ້ກິນແລງເພິ່ນ ເກັ່ງແລ້ວພີ່ນ້ອງເອີຍ ບໍ່ໄດ້ຫາຂຸດກະປູຂຸດຂຽດບໍ່? ບໍ່ໄດ້ໄປ ບໍ່ໄດ້ໄປເນາະ ຄືວ່າແຫຼະພີ່ນ້ອງ ຄັນວ່າຊິໄປຫັ້ນໄປນີ້ກະຢ້ານວ່າຫຼາຍໆຜູ້ຫຼາຍຄົນມາເນາະ ແລ້ວເພິ່ນບໍ່ພໍ້ນະພີ່ນ້ອງເອີຍ ເອົາໃຫ້ນ້ອງເພິ່ນແກງເຫັດຊະກ່ອນ. ທາງບ່າວແສນກໍຈະກັບເລີຍລະພີ່ນ້ອງເອີຍ ບາດນີ້ເນາະ ມາຜູ້ດຽວມື້ນີ້ກໍໄດ້ ໄປ ສະມີແຕ່ຈັ່ງຊັ້ນເດີພີ່ນ້ອງເດີເນາະ ທາງບ່າວແສນກໍຈະຂໍກັບກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ນີ້ແຫຼະ ອັນນີ້ກໍເປັນໄມ້ເພິ່ນ ເສົາເພິ່ນເນາະ ມີແລ້ວພີ່ນ້ອງເອີຍ ກຳລັງເກັບກຳລັງອອມ ໃສ່ເຮືອນໃສ່ຊານນັ້ນແຫຼະ ເພິ່ນກໍເລີຍຢາກໃຫ້ເຮືອນໃຫ້ຊານແລ້ວເນາະ ເອົາ ພີ່ນ້ອງເອີຍເນາະ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ.